ເກີດເຫດສະເທືອນຂວັນອີກແລ້ວຢູ່ທີ່ເມືອງຫຼວງພະບາງ ກາງດຶກຂອງ 2 ວັນທີ່ຜ່ານມາ ມີໂຈນເກົ້າຄົນຖືອາວຸດອາກ້າເຂົ້າປຸ້ນເຮືອນປະຊາຊົນຢູ່ເຂດພູເຫຼັກຈະເລີນ ແລ້ວກໍຫຼົບໜີໄປທາງໄຊຍະ ແຕ່ຖືກສະກັດຈັບໄດ້ປະມານສາມຄົນ ແລ້ວກໍຫຼົບໜີ ຫວັງທີ່ຈະຂ້າມແມ່ນ້ຳຂອງໄປທີ່ຊຽງແມນ ແຕ່ເຈົ້າໜ້າທີ່ດັກຢູ່ທີ່ເມືອງຈອມເພັດ ເຮັດໃຫ້ບັກເຂົ້າທຽບຝັ່ງບໍ່ໄດ້. ໂຈນດັ່ງກ່າວໄດ້ປຸ້ນຈີ້ເຈົ້າຂອງເຮືອບັກໃຫ້ຂັບເຮືອພາໜີ, ມັນຈຶ່ງເກີດເຫດຊຸນລະມຸນວຸ່ນວາຍຢູ່ທີ່ທ່າບັກແມ່ນ້ຳຂອງເມືອງຫຼວງພະບາງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື ພີ່ນ້ອງທັງພາຍໃນ ແລະ ກໍຕ່າງປະເທດທີ່ຄອຍຕິດຕາມຮັບຊົມຂໍ້ມູນຂ່າວສານເລື່ອງລາວທີ່ມັນເກີດຂຶ້ນຢູ່ທີ່ປະເທດລາວຂອງພວກເຮົາ. ຄລິບນີ້ມັນເປັນເຫດການທີ່ພວກເຮົາບໍ່ຢາກທີ່ຈະໃຫ້ມັນເກີດ, ແຕ່ວ່າມັນກໍເກີດຂຶ້ນເປັນປະຈຳ. ເລື່ອງລາວການປຸ້ນຈີ້ ລັກເລັກຂະໂມຍນ້ອຍ ມັນເກີດຂຶ້ນເກືອບວ່າບໍ່ເວັ້ນວັນ, ແຕ່ວ່າເຫດການໃຫຍ່ໆ ການປຸ້ນຈີ້ແບບນີ້ ກໍຖືວ່າຫ່າງຫາຍມາປະມານເກືອບ 2 ເດືອນ. ຄັ້ງລ່າສຸດມີການປຸ້ນຈີ້ກັນ ກໍຄືຢູ່ທາງເມືອງນານ ຈັບໄດ້ຢ່າງລາບຄາບ. ແຕ່ຄັ້ງນີ້ກໍເກີດຢູ່ທາງແຂວງຫຼວງພະບາງອີກແລ້ວ, ແຕ່ເຈົ້າໜ້າທີ່ຫຼວງພະບາງເຮັດໄດ້ດີພໍສົມຄວນ, ຈາກໂຈນເກົ້າຄົນ ຈັບໄດ້ບໍ່ຕ່ຳກວ່າສາມສີ່ຄົນ. ທ່ານຜູ້ຊົມ FC ແຟນຄລັບ ເຜີໆມາຮອດປັດຈຸບັນນີ້ອາດຈະຈັບໄດ້ໝົດທຸກຄົນແລ້ວ. ເຂົ້າປຸ້ນເຮືອນຫຼັງໜຶ່ງສອງຊັ້ນ. ລາຍລະອຽດໃຫ້ທຸກຄົນໄປຊົມວິດີໂອດັ່ງກ່າວນີ້. ຕອນເດິກໆ ມີຄົນມາເຄາະປະຕູ ຢ່າປະຕູເຮືອນ ຫ້າມເປີດເດັດຂາດ ຖ້າບໍ່ຢາກເຈີຄືເຫດການນີ້. ໄປຊົມພ້ອມໆກັນ. ປືນຈີ່ໂຊເຟີເຮືອນີ້ ເຂົາເອົາປືນຈີ່ໂຊເຟີເຮືອນີ້ ອີຈອດກໍບໍ່ໄດ້ຈອດ ເຮັດຫຍັງກໍບໍ່ເຮັດນີ້ ເວີນໄປເວີນມານີ້ ຕຳຫຼວດຢູ່ທ່າຊຽງແມນນີ້ເຕັມເລີຍ. ເຫັນບໍ່ທຸກຄົນ ມັນອຸກອາດກ້າຫານຂະໜາດໃດ? ແຕ່ຕາມທີ່ໄດ້ຍິນຂ່າວຄາວທີ່ເລັດລອດອອກມາບອກວ່າ ຈັບໄດ້ແລ້ວເປັນອ້າຍນ້ອງມົ້ງ ຈັບໄດ້ສາມຄົນ. ຫຼັງຈາກທີ່ເຂົາເຈົ້າປຸ້ນຢູ່ເມືອງຫຼວງພະບາງແລ້ວ ຂີ່ລົດລ່ອງໄປທາງໃຕ້ ຜ່ານເມືອງຊຽງເງິນ ອອກໄປທະລຸ ຈະໄປເມືອງນານເນາະ ຢູ່ເຂດຜາເຈຍ. ແຕ່ບັງເອີນເນາະ ຈຸດສຸມຜາເຈຍ ມີເຈົ້າໜ້າທີ່ຕຳຫຼວດທະຫານ ທີ່ຢູ່ຈຸດນັ້ນລົງມາສະກັດເອົາໄວ້ໄດ້ ແລະ ຈັບໄດ້ປະມານສາມຄົນໃນມື້ກາງຄືນ ຕອນເຊົ້າຂອງມື້ນັ້ນເລີຍ ແລະ ກໍໄດ້ລົດວີໂກ້ຄັນໜຶ່ງ. ຫຼັງຈາກນັ້ນສ່ວນທີ່ເຫຼືອກໍແຕກໜີກັບຄືນອອກມາ ແລະ ມັນກໍກະຈາຍກັນອອກໄປວ່າຊັ້ນເດ. ສ່ວນໜຶ່ງກໍກັບຄືນເຂົ້າມາໃນຕົວເມືອງຫຼວງພະບາງ ແລະ ກໍຂີ່ເຮືອບັກ ຫວັງວ່າຈະຂ້າມໄປທາງເມືອງຈອມເພັດ ທະລຸເຂົ້າຫົງສາ ອອກໃສ່ ທະລຸຫົງສາເມືອງເງິນ ແລ້ວກໍເຂົ້າສູ່ປະເທດໄທ. ເປົ້າໝາຍຄືຈະໄປຫຼົບໜີຢູ່ປະເທດໄທ. ແຕ່ບັງເອີນວ່າເນາະ ເຈົ້າໜ້າທີ່ຫຼວງພະບາງນີ້ສຸດຍອດ, ຢາກໃຫ້ເຈົ້າໜ້າທີ່ແຂວງອື່ນເອົາເປັນແບບຢ່າງ. ເກີດເຫດປຶບ ປະຊາຊົນແຈ້ງໄປຫາກຸ່ມຢູ່ຫຼວງພະບາງ, ກຸ່ມຫຼວງພະບາງກໍແຈ້ງໄປຫາແຂວງ, ແຂວງກໍແຈ້ງໄປຫາທຸກໜ່ວຍຢູ່ໃນແຂວງຫຼວງພະບາງ. ເຝົ້າລະວັງທຸກເສັ້ນທາງທີ່ມັນຈະອອກໄປໄດ້. ອັນນີ້ຄືປັບໝາກສິບຊົມເຊີຍໃຫ້ເລີຍນີ້ນະ, ສຸດຍອດຫຼາຍ. ໄປເອກັນຢູ່ເຮືອບັກ, ເຮືອບັກມີທັງລົດໃຫຍ່ ລົດນ້ອຍ ລົດຈັກ, ມີປະຊາຊົນເຕັມຢູ່ຫັ້ນ. ບາດນີ້ມັນກະຈີ້ເຮືອບັກ, ເພາະເຮືອບັກຄັນຈະໄປຈອດຝັ່ງ ຕຳຫຼວດກະຊິຄວບຄຸມໂຕມັນ. ເຮືອບັກເລີຍບໍ່ສາມາດທຽບທ່າ, ຈະກັບມາເມືອງຫຼວງພະບາງກໍບໍ່ໄດ້, ກັບໄປຊຽງແມນກໍບໍ່ໄດ້. ມັນຈີ້ເຮືອບັກ ຫວັງຈະໃຫ້ເຮືອບັກພາມັນລ່ອງແມ່ນ້ຳຂອງໜີຫັ້ນນະ. ແຕ່ສະຫຼຸບແລ້ວ ເຫດການມັນເກີດຂຶ້ນແນວໃດ ເຮົາກໍບໍ່ຮູ້, ມັນກໍຄລິບຕັດລົງພຽງແຕ່ສ່ຳນັ້ນ. ແຕ່ຂ້ອຍຄິດວ່າ ຄັນວ່າມັນຈີ້ເຮືອບັກນີ້ແລ້ວ ມັນກໍໄປບໍ່ລອດ, ຕ້ອງຖືກຈັບແນ່ນອນ. ຈາກເກົ້າຄົນໜ້າຈະຖືກຕັດ ຈັບໄປນີ້ ທີ່ແນ່ໆ ສາມຄົນ 100% ຢູ່ທາງເມືອງນານ ແລະ ຢູ່ເຮືອບັກຫັ້ນມີຈັກຄົນ ອັນນີ້ເຮົາບໍ່ແນ່ໃຈ. ໃຫ້ທຸກຄົນລໍຖ້າຕິດຕາມຕອນຕໍ່ໄປ, ຈະໄປຊອກຫາຂໍ້ມູນຂ່າວສານມາໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງອີກຄັ້ງໜຶ່ງກໍແລ້ວກັນ. ສຳລັບຄລິບນີ້ເນາະ ຝາກໄວ້ສ່ຳນີ້ເປັນອຸທາຫອນສອນໃຈ, ຢ່າສູ່ອວດລ່ຳອວດລວຍເກີນໂຕ, ດຽວຈະເປັນເປົ້າໝາຍຂອງໂຈນເຂົ້າປຸ້ນ. ສະບາຍດີ.